ນີ້ເປັນຕົ້ນໄປດ້ວຍເທີ້ນ. ເອົາ ພາກັນນັ່ງລົງບາດນີ້ ຂັດສະມາທິ ຫຼັບຕາເບົາໆ ເອົາມືຂວາເຕັງມືຊ້າຍ ເອົາຂາຂວາເຕັງຂາຊ້າຍ ຫຼັບຕາລົງເບົາໆ ນັ່ງໃນທ່າທີ່ສະບາຍ ບໍ່ໃຫ້ເຄັ່ງເກີນໄປ ບໍ່ໃຫ້ຕຶງເກີນໄປ ບໍ່ໃຫ້ຫຼັງຄົດຫຼັງກົງ ໃຫ້ນັ່ງໃນທ່າທີ່ພໍດີພໍງາມ ເພື່ອຜ່ອນຄາຍ. ຫຼັບຕາເບົາໆເດີ ຫຼັບຕາລົງ ນັ່ງສະມາທິ. ໃຫ້ເອົາຈິດໄປຈັບຢູ່ທີ່ລົມຫາຍໃຈເຂົ້າ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າວ່າພຸດ ຫາຍໃຈອອກວ່າໂທ ຫາຍໃຈເຂົ້າພຸດ ຫາຍໃຈອອກໂທ ບໍ່ໃຫ້ໂສກັນ ບໍ່ໃຫ້ກວນຄົນອື່ນເດີ ບໍ່ໃຫ້ກວນສະມາທິຂອງຄົນອື່ນ. ຜູ້ໃດກວນສະມາທິຂອງຄົນອື່ນ ຈະເປັນອະທິກຳຕໍ່ຜູ້ທີ່ກຳລັງຟັງການເທດການນີ້. ສະນັ້ນແລ້ວ ຂໍແຜ່ສັດທາໃຫ້ຢູ່ໃນຄວາມສະຫງົບ ນັ່ງຫຼັບຕາສະບາຍໆ. ເບິ່ງລົມຫາຍໃຈເຂົ້າ ເບິ່ງລົມຫາຍໃຈອອກ ແລ້ວພາວະນາພຸດໂທໄປຕາມຈັງຫວະຂອງລົມຫາຍໃຈ ຈົນໃຈເປັນສະມາທິ ຈົນຈິດເກີດດວງສະມາທິໃນຈິດໃນໃຈ. ຫຼືຈະລະນຶກເຖິງຄຸນງາມຄວາມດີທັງຫຼາຍທີ່ເຮົາກະທຳມາ ຫຼືຄຸນງາມຄວາມດີທັງຫຼາຍທີ່ພໍ່ແລະແມ່ກະທຳມາແກ່ເຮົາແລ້ວ ທັງໃນອະດີດ ແລະ ປັດຈຸບັນ. ໃຫ້ເຮົາລະນຶກເຖິງໜ້າຂອງພໍ່ຂອງແມ່ ເພື່ອຈະໄດ້ສຳນຶກເຖິງບຸນເຖິງຄຸນທີ່ພໍ່ແມ່ເຄີຍເຮັດໄວ້ກັບເຮົາມາ. ເພິ່ນວ່າຄົນເຮົານີ້ເກີດມາຕ້ອງມີແມ່ ຖ້າບໍ່ມີແມ່ແທ້ ສັງຊິໄດ້ເກີດມາ. ກ່ອນຈະເກີດມາເປັນມະນຸດໄດ້ ຜ່ານຝ່າຄວາມຫຍຸ້ງຍາກ ຜ່ານຝ່າຫຼາຍສິ່ງຫຼາຍຢ່າງ. ເມື່ອເກີດມາເປັນມະນຸດແລ້ວ ເຮັດແນວໃດ ຊີວິດຄັ້ງໜຶ່ງຂອງເຮົາຊິມີຄ່າ ຊິມີຄວາມໝາຍ? ເຮົາຕ້ອງນຳພາຊີວິດ ນຳພາຈິດໃຈໄປສູ່ຄວາມຈະເລີນ ນັ້ນກໍຄືຄວາມຈະເລີນທາງສິນ ທາງທຳ. ໃຫ້ລະນຶກເຖິງໃບໜ້າຂອງພໍ່ ໃບໜ້າຂອງແມ່ໄວ້ໃນຈິດໃນໃຈ. ລະນຶກເຖິງບຸນຄຸນທີ່ພໍ່ແມ່ເຄີຍມີໃຫ້ເຮົາຜ່ານມາ ຕັ້ງແຕ່ນ້ອຍຈົນໃຫຍ່. ເພິ່ນຈຶ່ງວ່າ ຄຸນຂອງແມ່ເລີ່ມແຕ່ປະຕິສົນ. ແມ່ອົດທົນ ອຸ້ມທ້ອງເໝືອນຄົນໄຂ້ ຈາລູກນັ່ງ ບໍ່ຖະໜັດອຶດອັດໃຈ ຈົນລູກໄດ້ຍ່າງເຂົ້າ 9 ເດືອນປາຍ. ແມ່ເຈັບປວດລົດລ້າວເຖິງຄາວຄອດ ເຈັບຕະຫຼອດກາຍານ້ຳຕາໄຫຼ ຕ້ອງປຸງໝອນ ນອນກົ້ມລະບົມກາຍ ສ່ຽງຄວາມຕາຍ ແຕ່ລະເທື່ອເມື່ອຄອດມາ. ບັດທີນີ້ ຫຼັງຄອດມາເປັນທາລົກ ແມ່ກອດອົກກ່ອມກວາຍ ບໍ່ໃຫ້ໝົ່ນໝອງ ປ້ອນເຂົ້ານ້ຳ ທັງດູດນົມ ທັງປະຄັບປະຄອງ ຮີດໂຍງຕ້ອງ ປັດໄລ່ບໍ່ໃຫ້ໄຕ່ຕອມ. ອັນວ່າແມ່ຄົນໃດ ໃຫ້ກຳເນີດເກີດມະນຸດ ໂລກສົມມຸດນາມນິຍົມໄວ້ຄົມສັນ ເອີ້ນວ່າແມ່ມາແຕ່ທຳອິດທີ່ຕັ້ງຄັນ ເພາະເຫດທ່ານຕ້ອງຄອດອອກລູກມາ. ຈະເລີນພອນທ່ານຜູ້ຟັງທັງຫຼາຍ. ໃນຂະນະທີ່ດວງຈິດຂອງທ່ານກຳລັງສະຫງົບຢູ່ນີ້ ເປັນເວລາທີ່ເໝາະສົມສຳລັບການທົບທວນໄຕ່ຕອງ ພິຈາລະນາເຖິງເລື່ອງລາວຂອງຊີວິດ ໃນອະດີດທີ່ຜ່ານມາຈົນເຖິງປັດຈຸບັນ ເພື່ອວ່າເຮົາຈະໄດ້ເຫັນຕົນເອງທີ່ແທ້ຈິງໃຫ້ແຈ້ງຂຶ້ນ. ນັ້ນຄືການເລີ່ມຕົ້ນຂອງຫົນທາງການແກ້ໄຂບັນຫາໃນຊີວິດ. ເຮົາຕ້ອງພາກັນລະນຶກ ນຶກເຖິງຕົນເອງ ເມື່ອຊີວິດຍັງເຍົາໄວ ເປັນເດັກນ້ອຍໂຕນ້ອຍໆ ທີ່ມີຄວາມມ່ວນຊື່ນສະໜຸກສະໜານແຈ່ມໃສ. ເຮົາມັກຈະແນມເຫັນຮອຍຍິ້ມອັນສົດຊື່ນຂອງແມ່ ປາກົດຂຶ້ນຢູ່ທຸກວັນເວລາ ແລະ ກໍເປັນຮອຍຍິ້ມທີ່ອົບອຸ່ນແສນງາມທີ່ສຸດໃນຊີວິດຂອງເຮົາ ແລະ ເຮົາແສນຈະມີຄວາມສຸກໃຈ ສົ່ງຮອຍຍິ້ມຫວານໆໃຫ້ກັບແມ່. ເຮົາຕ້ອງຄິດເຖິງວັນເກົ່າໆທີ່ຜ່ານມາ ທີ່ແມ່ເຄີຍເບິ່ງແຍງ ແລະ ເອົາໃຈໃສ່ລ້ຽງເບິ່ງຊຸກຍູ້ ອຸ້ມຊູເຮົາມາຈົນໃຫຍ່ ເປັນບ່າວເປັນສາວ. ແມ່ຊອກຫາເງິນຄຳ ສົ່ງເສີມໃຫ້ຮຽນ ຕັ້ງແຕ່ອະນຸບານ ຈົນຮອດປະຖົມ ມັດທະຍົມ ແລະ ມະຫາວິທະຍາໄລໄປຈົນຈົບ. ເຮົາຍັງຈື່ຈຳສຳຜັດແຫ່ງຄວາມຮັກທີ່ອ່ອນໂຍນນັ້ນໄດ້. ຍາມໃດທີ່ເຮົາເຈັບໄຂ້ບໍ່ສະບາຍ, ເຮົາມັກຈະເຫັນແຕ່ແມ່ຢູ່ອ້ອມຂ້າງຕົວເຮົາສະເໝີ, ຄອຍປະຕິບັດຮັກສາພະຍາບານ ແລະ ນັ່ງເຝົ້າໃຫ້ກຳລັງໃຈ, ຄອຍປ້ອນເຂົ້າປ້ອນນ້ຳ, ເຊັດຖູທຳຄວາມສະອາດສິ່ງເປິເປື້ອນທັງຫຼາຍ ໂດຍບໍ່ໄດ້ຂີ້ດຽດ. ແມ່ນຍາມໃດທີ່ເຮົາຢ້ານ ແລະ ຮ້ອງໄຫ້, ແມ່ກໍຈະຊ່ວຍເຊັດນ້ຳຕາ ແລະ ເວົ້າອອກມາໃຫ້ກຳລັງໃຈເຮົາຢູ່ສະເໝີ. ຍາມເມື່ອເຮົາມີຄວາມທຸກຮ້ອນໃຈ, ຮູ້ສຶກຫວັ່ນໄຫວ ແລະ ນັ່ງເຫງົາ, ເຮົາຈະທົບທວນຄິດຮອດແມ່ຫຼາຍທີ່ສຸດ. ແມ່ທັງຮັກ ແລະ ຫວັງດີກັບເຮົາຢ່າງບໍລິສຸດໃຈ. ຍາກທີ່ຈະມີຄົນໃດສະເໝີເໝືອນ, ແມ່ນແຕ່ກະທັ່ງຊີວິດ, ແມ່ກໍຈະຍອມທີ່ຈະເສຍສະຫຼະເພື່ອເຮົາໄດ້. ແມ່ຮັກ ແລະ ຈິງໃຈຕໍ່ເຮົາທຽບເທົ່າຕໍ່ຊີວິດ. ໝົດລົມຫາຍໃຈຂອງແມ່. ຂໍໃຫ້ເຮົາໄດ້ໃຊ້ຊ່ວງເວລາແຫ່ງຄວາມສະຫງົບນີ້ ທົບທວນຄິດເຖິງຄຸນຄວາມດີຂອງແມ່ ຫຼື ໃຜກໍຕາມ ທີ່ໄດ້ທຳໜ້າທີ່ເຝົ້າລ້ຽງເບິ່ງເຮົາມາຕັ້ງແຕ່ນ້ອຍຈົນໃຫຍ່. ເມື່ອເຮົາຄິດເຖິງຄຸນຄວາມດີຂອງແມ່ແລ້ວ ແລະ ເຮົາຈະບໍ່ລືມເລື່ອງລາວຄວາມຜິດພາດໃນເມື່ອອະດີດທີ່ຜ່ານມາ ທີ່ເຄີຍທຳໄວ້ກັບແມ່, ທັງທີ່ແມ່ແສນຈະດີກັບເຮົາເຫຼືອເກີນ, ແຕ່ຫຼາຍເທື່ອທີ່ເຮົາກັບສະໜອງຄຸນແມ່ດ້ວຍການກະທຳທີ່ບໍ່ດີ, ໃຫ້ແມ່ຕ້ອງເຈັບຊ້ຳນ້ຳໃຈ, ນ້ຳຕາຕົກໃນ, ແມ່ຕ້ອງຮ້ອງໄຫ້, ຕ້ອງທົນທຸກເສຍໃຈເພາະເຮົາຫຼາຍເທື່ອຫຼາຍຫົນແລ້ວ. ເປັນຫຍັງເຮົາທຳໄດ້ກັບແມ່ເຖິງພຽງນີ້? ທັງໆທີ່ເຮົາເກີດມາ, ພວກເຮົາທັງຫຼາຍກໍທຳໃຫ້ແມ່ເຈັບປວດຮ່າງກາຍ ແລະ ຈິດໃຈຢ່າງແສນສາຫັດທີ່ສຸດໃນຊີວິດຂອງແມ່. ວັນທີ່ເຮົາເກີດ, ແມ່ຕ້ອງສ່ຽງຊີວິດສ່ຽງຄວາມຕາຍເພື່ອເຮົາ. ແມ່ອົດສູ້ອົດທົນທຸກທົນທໍລະມານ ຍອມລຳບາກທຸກຢ່າງ ເພື່ອຈະລ້ຽງເບິ່ງໃຫ້ເຮົາໄດ້ຈະເລີນເຕີບໂຕຂຶ້ນມາຢ່າງມີຄວາມສຸກ. ແລະ ເຮົາຍັງຢຽບຢ່ຳຊ້ຳເຕີມຫົວໃຈຂອງແມ່ອີກບໍ່? ເຮົາຕ້ອງພາກັນທົບທວນເຖິງຄວາມຜິດພາດອັນໃຫຍ່ຫຼວງຂອງເຮົາ ທີ່ທຳໄວ້ກັບແມ່ ແລະ ເຮົາບໍ່ຕ້ອງປິດບັງອາລົມແຫ່ງຄວາມສຳນຶກໃນຄວາມຜິດຂອງເຮົາ. ບໍ່ແມ່ນເປັນເລື່ອງທີ່ໜ້າອັບອາຍ ຖ້າເຮົາຈະຮ້ອງໄຫ້ອອກມາຈາກຄວາມສຳນຶກໃນຄວາມຜິດພາດນັ້ນ. ບໍ່ວ່າເຮົາຈະເປັນຍິງຫຼືຊາຍ, ເຮົາທັງຫຼາຍຕ່າງຄົນຕ່າງກໍມີບາດແຜໃນຫົວໃຈ ທີ່ກ່ຽວກັບການເວົ້າ ແລະ ການກະທຳທີ່ບໍ່ດີ ເຊິ່ງເຄີຍມີຕໍ່ພໍ່ແມ່. ເລີ່ມຈາກຄຳທຳອິດທີ່ລູກເວົ້າເປັນ ກໍຄືຄຳວ່າແມ່. ໃບໜ້າທຳອິດທີ່ລູກໄດ້ເຫັນ ກໍຄືໃບໜ້າຂອງແມ່. ສຽງທຳອິດທີ່ລູກໄດ້ຍິນໂດຍສຽງທຳມະຊາດ ກໍຄືສຽງຂອງແມ່. ຄຳວ່າແມ່ຈຶ່ງເປັນຄຳທີ່ຍິ່ງໃຫຍ່ທີ່ສຸດໃນໂລກ. ຄຳວ່າແມ່ເປັນຄຳທີ່ສັກສິດທີ່ສຸດໃນໂລກ ເພາະແມ່ຄືຜູ້ທີ່ຮັກລູກຢ່າງແທ້ຈິງ. ແມ່ຄືຜູ້ຍິງທີ່ໃຫ້ກຳເນີດຄອດລູກອອກມາ ມີຄວາມໝາຍທີ່ເລິກເຊິ່ງ. ມະນຸດທຸກຊີວິດລ້ວນກໍກຳເນີດມາຈາກແຫ່ງດຽວກັນ, ນັ້ນກໍຄືທ້ອງຂອງແມ່. ແມ່ຈຶ່ງເປັນທີ່ລວມເອົາຄຸນນະທຳທຸກຢ່າງ, ຄວາມດີງາມໄວ້ພຽງຄຳດຽວ, ກໍຄືຄຳວ່າແມ່. ແມ່ໄດ້ກະທຳໃນສິ່ງທີ່ຍາກຍິ່ງ. ຄວາມຮັກຂອງແມ່ຈຶ່ງຍິ່ງໃຫຍ່. ບໍ່ວ່າລູກຈະເປັນຢ່າງໃດ, ແມ່ກໍບໍ່ເຄີຍຄິດຄຽດຊັງລູກເລີຍ. ຮັກລູກດ້ວຍຄວາມຫ່ວງໃຍອາທອນ ແລະ ເມດຕາ, ໃຫ້ທັງຄວາມຮັກ ແລະ ຄວາມອົບອຸ່ນດ້ວຍຄວາມຈິງໃຈ ແລະ ຄວາມຫວັງດີ ໃຫ້ຢ່າງສຸດຊີວິດຂອງແມ່. ແມ່ນວ່າຕົນເອງຈະຕ້ອງເຈັບປວດ ຫຼື ສູນເສຍອັນໃດໄປແດ່ກໍຕາມ, ໃຫ້ໄດ້ແມ້ແຕ່ກະທັ່ງເລືອດເນື້ອ ແລະ ຊີວິດ. ແມ່ເກີດມາເພື່ອໃຫ້ຢ່າງແທ້ຈິງ. ແມ່ໃຫ້ທັງນ້ຳນົມ, ນ້ຳຄຳ, ນ້ຳໃຈຮັກ, ໃຫ້ນ້ຳພັກ, ນ້ຳແຮງຈາກແຂ້ງຂາ, ຍອມອາບເຫື່ອຕັງນ້ຳຫາເງິນມາ ເພື່ອລູກຫຼານໄດ້ຜາສຸກທຸກຄືນວັນ. ຄຳວ່າແມ່ຈຶ່ງເປັນຊື່ສະເພາະຜູ້ຍິງ ຜູ້ບັງເກີດເກົ້າຂອງລູກ. ຈະມີຄຳໃດແດ່ທີ່ມ່ວນ ແລະ ອ່ອນຫວານ ແລະ ນຸ້ມນວນຍິ່ງໃຫຍ່ໄປກວ່າຄຳວ່າແມ່? ຄຳວ່າແມ່ເປັນຄຳທີ່ລູກມັກເອີ້ນຫາ, ເອີ້ນຫາຍາມໃດ ຊ່ວຍລະບາຍຄວາມທຸກໃຈຂອງລູກໄດ້ທຸກເວລາ. ແຕ່ຕົ້ນ ແຕ່ແມ່ຮັບໜ້າທີ່ເປັນແມ່ຂອງລູກ, ເຊິ່ງແມ່ບໍ່ເຄີຍໄດ້ເຫັນໃບໜ້າຂອງລູກມາກ່ອນເລີຍ. ບໍ່ຮູ້ດ້ວຍຊ້ຳວ່າຈະເປັນຍິງຫຼືຊາຍ, ຮູບຮ່າງໜ້າຕາຈະເປັນຢ່າງໃດ, ແມ່ບໍ່ຮູ້. ແມ່ຮູ້ແຕ່ພຽງວ່າແມ່ກຳລັງມີທ້ອງ, ແມ່ຈະປະຄັບປະຄອງທ້ອງຂອງແມ່ ແລະ ຕຽມຫາຢາຕ່າງໆທີ່ຈະຊ່ວຍຮັກສາຄັນ, ເຊິ່ງແຕ່ກ່ອນນັ້ນ ແມ່ບໍ່ເຄີຍຮູ້ຈັກ ແລະ ສົນໃຈມາກ່ອນເລີຍ. ແຕ່ພໍແມ່ຕັ້ງທ້ອງ, ແມ່ກໍໄປຊອກຫາອາຫານແຊບໆ ແລະ ຫວ່ານຢາຕ່າງໆມາໄວ້ກິນ ເພື່ອໃຫ້ລູກໃນທ້ອງຂອງແມ່ປອດໄພ ແລະ ຈະເລີນເຕີບໃຫຍ່ຢ່າງສົມບູນໂດຍລຳດັບ. ແມ່ເພີ່ມຄວາມລະມັດລະວັງຫຼາຍຂຶ້ນ. ຂອງສິ່ງໃດທີ່ແມ່ເຄີຍກິນ ແມ່ນຈະມີລົດຊາດແຊບ, ແຕ່ແມ່ຢ້ານວ່າຊິເປັນອັນຕະລາຍຕໍ່ລູກນ້ອຍໃນທ້ອງແລ້ວ, ແມ່ຍອມອົດ, ອົດເພື່ອຄວາມສຸກຂອງລູກ. ນີ້ຄືນ້ຳໃຈຂອງແມ່. ນັກປາດທ່ານຈຶ່ງຂຽນໄວ້ວ່າ, ທັງສາມພົບຍົກຍໍຂຶ້ນຊັ່ງປຽບ, ນັບບໍ່ທຽບພະຄຸນແມ່ຊິແປຫາ, ເຖິງອົບອຸ່ນສຸລິຍັນ ແລະ ຈັນທາ, ເອິກມານດາໄອອຸ່ນກວ່າແສງຈັນ, ແມ່ນນ້ຳທິບຫຼັ່ງໄຫຼມາໃຫ້ດື່ມ, ບໍ່ເຢັນຊື່ນຊຸ່ມເຢັນທໍ່ຖານຖັນ, ເຖິງນາງຟ້າມາຊ່ວຍອຸ້ມຄຸ້ມກັນ, ບໍ່ປຽບປານຕາແມ່ທີ່ຫຼຽວມອງ, ແມ່ນສັງຂານປ່ຽນແປງແມ່ສູ້ໄດ້, ຫວັງຈະໃຫ້ລູກຕົນພົ້ນໄພປອງ, ເຖິງສູນສິ້ນດິນຟ້າທາລະນອງ, ພະຄຸນຂອງແມ່ເຮົານີ້ຍ່ອມມີເອີຍ. ກ່ອນທີ່ເຮົາທ່ານທັງຫຼາຍຈະໄດ້ມີຊີວິດຢູ່ໃນປັດຈຸບັນນີ້ນັ້ນ, ຄືນໃດທີ່ເປັນຄືນເດືອນມືດ ຫຼື ເດືອນແຈ້ງ, ແມ່ຂອງເຮົາອາດຈະຝັນໄປຕ່າງໆນານາ ແລະ ເມື່ອຮູ້ສຶກໂຕວ່າໄດ້ຕັ້ງທ້ອງ, ກໍຈະຮູ້ສຶກຄຳນຶງຢູ່ໃນໃຈວ່າ ເຮົາຈະມີລູກແລ້ວ, ແມ່ຈະຕ້ອງຕຽມຜ້າອ້ອມລໍຖ້າໄວ້ ແລະ ພາວະນາຢູ່ໃນໃຈວ່າ ຂໍໃຫ້ລູກທີ່ຢູ່ໃນທ້ອງຂອງແມ່ຢູ່ເປັນສຸກເຖີດໜາ. ໜ້າທ້ອງຂອງແມ່ກໍເລີ່ມໃຫຍ່ຂຶ້ນເລື້ອຍໆ. ຈະມີລູກຄົນໃດແດ່ ຈະຮູ້ສຶກເຖິງຄວາມລຳບາກຂອງແມ່ແດ່ ແລະ ຄິດເບິ່ງໃຫ້ດີໆ. ແມ້ແຕ່ກະທັ່ງການລຸກ, ຍ່າງ, ນັ່ງ ຫຼື ນອນ, ແມ່ກໍຈະຕ້ອງເຕັມໄປດ້ວຍຄວາມລະມັດລະວັງ. ຈົນກະທັ່ງຍ່າງມາຮອດເດືອນທີ 9 ແມ່ເລີ່ມຮູ້ສຶກເຈັບທ້ອງ, ວຽນວາຍໃຈຈະຂາດ. ແຕ່ແມ່ກໍພະຍາຍາມອົດທົນໄວ້ ເພື່ອຊີວິດຂອງລູກນ້ອຍໃນທ້ອງ. ໃນວັນທີ່ແມ່ຄອດລູກນັ້ນ, ແມ່ຈະໄຫ້ຄວນຄາງຢ່າງໂຫຍຫວນ ເພາະຄວາມເຈັບປວດ. ແມ່ບິດຮ່າງກາຍດ້ວຍຄວາມທຸກທໍລະມານຢ່າງແສນສາຫັດທີ່ສຸດໃນຊີວິດຂອງແມ່. ວັນເກີດຂອງລູກຈຶ່ງເກືອບຄ້າຍວັນຕາຍຂອງແມ່, ເພາະຈະຕ້ອງຍອມເອົາຊີວິດເຂົ້າສ່ຽງ ໃຫ້ໄດ້ມາເຊິ່ງລູກນ້ອຍໃນທ້ອງ ອັນເປັນສຸດທີ່ຮັກ. ມີລູກບາງຄົນ ເມື່ອຮອດວັນເກີດ ກໍພາກັນຈັດງານລ້ຽງຢ່າງໃຫຍ່ໂຕມະໂຫລານ, ສະໜຸກສະໜານເຮຮາມ່ວນຊື່ນກັບແຂກທີ່ເຊີນມາມາກມາຍກ່າຍກອງ, ແຕ່ກໍຫຼົງລືມໃຜບາງຄົນທີ່ໃຫ້ຊີວິດກຳເນີດເຮົາມາ. ນັກປາດທ່ານຈຶ່ງຂຽນຄຳປະພັນໄວ້ໃຫ້ຄິດວ່າ, ງານວັນເກີດຍິ່ງໃຫຍ່ໃຜຄົນນັ້ນ, ສະຫຼອງກັນໃນກຸ່ມຜູ້ລືມຫຼົງ. ທັງລາບຍົດສັນລະເສີນເດີ່ງທະນົງ, ວັນເກີດສົ່ງຊີວິດສັ້ນເລັ່ງວັນຕາຍ. ອີກມຸມໜຶ່ງໜ້າເຫງົາໜ້າເສົ້າແທ້, ຍິງເຖົ້າໆນັ່ງຫງອຍ ແລະ ຄອຍຫາ. ໂອ ວັນນັ້ນເປັນວັນອັນຕະລາຍ, ແມ່ກໍເສຍເລືອດເນື້ອແທບປິດຊົນ. ວັນເກີດລູກເກືອບຄ້າຍວັນຕາຍແມ່, ເຈັບທ້ອງແທ້ປານໃດບໍ່ໄດ້ຈົ່ມ, ຕ້ອງອຸ້ມທ້ອງກວ່າຈະຄອດອອກເປັນຄົນ, ເຕີບໂຕຈົນໃຫຍ່ຕອນນີ້, ນີ້ເພາະໃຜ? ແມ່ເຈັບຈຽນຂາດໃຈໃນວັນນັ້ນ, ກັບເປັນວັນຂອງລູກສະຫຼອງກັນອັນຜ່ອງໃສ, ໄດ້ຊີວິດແລ້ວກໍມ່ວນລະເລີງໃຈ, ລືມຄົນໃຫ້ຊີວິດອະນິດຈາ. ເພາະແມ່ຄອດລູກອອກມາແລ້ວ, ກັບຫຼົງລືມຄວາມເຈັບປວດຂອງຕົນ, ເພາະວ່າແມ່ໄດ້ເຫັນໃບໜ້າຂອງລູກ ແລະ ແມ່ກໍຟ້າວສວມກອດລູກໄວ້ໃນອ້ອມເອິກ. ລອງຄິດເບິ່ງເຖີດວ່າ ແມ່ຮັກລູກຂະໜາດໃດ? ເພື່ອຊີວິດຂອງລູກແລ້ວ, ແມ່ຍອມໄດ້ທຸກຢ່າງ. ຈະມີລູກຄົນໃດແດ່ທີ່ຮູ້ສຶກສຳນຶກເຖິງຄວາມລຳບາກຂອງແມ່ແດ່? ແລະ ມີລູກຄົນໃດແດ່ເຄີຍຖາມແມ່ວ່າ, ແມ່ເອີຍ, ແມ່ເມື່ອຍບໍ່? ແມ່ເອີຍ, ແມ່ທຸກບໍ່? ແມ່ເອີຍ, ແມ່ໄຂ້ບໍ່? ຄຳເວົ້າເຫຼົ່ານີ້ບໍ່ເຄີຍຫຼຸດອອກຈາກປາກຂອງລູກເລີຍ. ເຫັນມີແຕ່ແມ່ເທົ່ານັ້ນທີ່ຄອຍເຝົ້າປະຕິບັດລູກຢູ່ທຸກເຊົ້າຄ່ຳ, ເຝົ້າຖາມລູກຢູ່ທຸກວັນວ່າ, ຫິວບໍ່ລູກ? ເມື່ອຍບໍ່ລູກ? ຕ້ອງການອັນໃດອີກບໍ່ລູກ? ແມ່ຊິຊອກຫາມາໃຫ້. ທ່ານຈຶ່ງບອກວ່າບໍ່ມີນ້ຳນົມຊະນິດໃດທີ່ຈະຫວານປານນ້ຳນົມຂອງແມ່. ບໍ່ມີຄວາມຮັກໃດທີ່ບໍລິສຸດ ແລະ ຈິງໃຈເທົ່າຄວາມຮັກຂອງແມ່ໃນໂລກນີ້ໄດ້ອີກ. ມີລູກບາງຄົນ ພໍໃຫຍ່ຂຶ້ນມາກໍພາກັນໜີແມ່, ປະຖິ້ມແມ່ໄວ້ໃຫ້ຫວັ່ນໄຫວຢູ່ຕາມລຳພັງ. ບາງຄົນພໍແມ່ແກ່ເຖົ້າຊະລາລົງ, ກັບໄລ່ແມ່ໜີອອກຈາກບ້ານຈາກເຮືອນ ທັງໆທີ່ແມ່ລ້ຽງມາດ້ວຍຄວາມຮັກ ແລະ ຄວາມຫ່ວງໃຍ, ຕັ້ງໃຈເບິ່ງແຍງ, ຄອຍປ້ອງກັນໄພ, ບໍ່ຍອມໃຫ້ຍຸງມາຂົບມາຕອມ. ແມ່ຂອງເຮົາຍັງສົ່ງເສີມໃຫ້ໄດ້ຮຽນໜັງສື ເພື່ອຫວັງວ່າລູກຈະໄດ້ຈະເລີນກ້າວໜ້າ, ມີອະນາຄົດທີ່ສົດໃສ, ບໍ່ຕ້ອງການໃຫ້ລູກທຸກຍາກລຳບາກໃຈ ຄືກັບຊີວິດຂອງແມ່. ແມ່ຈຶ່ງສູ້ຍອມອົດທົນເຮັດທຸກສິ່ງທຸກຢ່າງ ເພື່ອຄວາມສຸກຂອງລູກ. ທຸກໆເຊົ້າ ທຸກໆວັນ ແມ່ຈະຕ້ອງຟ້າວຕື່ນ ແລະ ແຕ່ງໂຕອອກຈາກເຮືອນ ເພື່ອໄປເຮັດວຽກຫາເງິນ, ຍອມລຳບາກກາກກຳ ເຮັດໄຮ່ເຮັດນາ, ຕ້ອງຕາກແດດຕາກຝົນ, ບາງວັນກໍຕ້ອງອົດມື້ກິນມື້, ບາງເທື່ອໄປຮັບຈ້າງເຂົາ ເຮັດວຽກງານຫາເງິນ ກໍຖືກຫົວໜ້າຕິຕຽນປ້ອຍດ່າ. ແມ່ກໍກົ້ມໜ້າ ແລະ ບໍ່ກ້າທີ່ຈະຖຽງຄືນ, ຢ້ານວ່າຈະຖືກໄລ່ອອກຈາກວຽກງານ, ຢ້ານບໍ່ມີເງິນໃຫ້ລູກໄດ້ໃຊ້ຈ່າຍ. ສູ້ອົດທົນທຸກກາຍທຸກໃຈ, ເຮັດວຽກຕໍ່ໄປໂດຍລຳບາກຍາກເຂັນ ແລະ ບໍ່ຈົ່ມບໍ່ວ່າ, ອົດເພື່ອລູກ. ເຫື່ອໄຫຼ ແມ່ໄຫຼລິນ ລົງຫົດດິນແທບສິ້ນໃຈ, ກົ້ມໜ້າຫາເງິນໄປ ເພື່ອໃຫ້ລູກໄດ້ຢູ່ກິນ, ອົດນອນອົດຮ້ອນໜາວ, ອົດຫວານຄາວອົດເຂົ້າກິນ, ແມ່ອົດເກືອບໝົດສິ້ນ ໃຫ້ລູກໄດ້ກິນດ້ວຍຍິນດີ. ຂໍໃຫ້ເຮົາຮູ້ເຖີດວ່າ ລູກນັ້ນຄືດວງໃຈຂອງແມ່ ແລະ ເປັນຄວາມຫວັງທຸກຢ່າງຂອງແມ່. ຄວາມສຸກ ຄວາມຈະເລີນຂອງລູກຄືສິ່ງທີ່ແມ່ປາດຖະໜາ ແລະ ເຝົ້າລໍຄອຍ, ເພາະລູກໄດ້ເກີດມາໃນຊີວິດ ຢູ່ໃນຂະນະນີ້ນັ້ນ ຄືເລືອດເນື້ອຂອງແມ່ທັງນັ້ນ. ແມ່ເຝົ້າຖະໜອມບຳລຸງຮັກສາ, ນອນຢູ່ໃນທ້ອງຂອງແມ່ຕັ້ງ 9 ເດືອນ, ເປັນດັ່ງແກ້ວຕາດວງໃຈ, ຈົນລ້ຽງລູກໃຫ້ເຂັ້ມແຂງ ດ້ວຍແຮງສອງມືແມ່ໄດ້ ແລະ ອ່ອນຫວານທັງກາຍ ແລະ ໃຈ, ຈົນໃຫຍ່ຂຶ້ນມາເປັນຄົນດີ. ເພື່ອລູກແລ້ວ ແມ່ຍອມໄດ້ທຸກຢ່າງ, ແມ່ຍອມທຸກ ເພື່ອໃຫ້ລູກໄດ້ຢູ່ສຸກສະບາຍ, ແມ່ຍອມຈ່ອຍຜອມ ເພື່ອໃຫ້ລູກໄດ້ຢູ່ຢ່າງເປັນສຸກ, ແມ່ຍອມອົດກິນ ເພື່ອໃຫ້ລູກໄດ້ອີ່ມ, ແມ່ຍອມໜາວ ເພື່ອໃຫ້ລູກໄດ້ອົບອຸ່ນ, ແມ່ຍອມຮ້ອນ ເພື່ອໃຫ້ລູກໄດ້ເຢັນສະບາຍ. ແມ່ຍອມອົດຕາຫຼັບຂັບຕານອນ ເພື່ອໃຫ້ລູກໄດ້ນອນຫຼັບຢ່າງສະໜິດ ແລະ ແມ່ຍອມເສຍສະຫຼະແມ່ນແຕ່ກະທັ່ງຊີວິດ ເພື່ອໃຫ້ລູກໄດ້ປອດໄພ. ນີ້ຄືນ້ຳໃຈຂອງແມ່ ແລະ ແມ່ກໍຍັງເປັນອັນໃດໄດ້ຫຼາຍໆຢ່າງໃນຊີວິດຂອງລູກ, ດັ່ງເຊັ່ນທີ່ນັກປາດໄດ້ອຸປະມາໄວ້. ແມ່ປຽບສະເໝືອນໝູ່ເພື່ອນທີ່ຄອຍຫຼິ້ນ ແລະ ຫຍອກລໍ້ໃຫ້ລູກໄດ້ຄາຍເຫງົາ. ແມ່ປຽບສະເໝືອນນາງແພດໝໍທີ່ນັ່ງເຝົ້າເບິ່ງແຍງ ແລະ ຮັກສາຍາມລູກເຈັບໄຂ້ບໍ່ສະບາຍ. ແມ່ປຽບສະເໝືອນນັກຮ້ອງ